ສະບາຍດີ ມື້ນີ້ເຮົາຊິມາແປງໂທລະທັດເນາະ ຍີ່ຫໍ້ຊຳຊຸງ ຍີ່ຫໍ້ຊຳຊຸງ ອາການ ດຽວສຽບປັກກ່ອນເນາະ ເບິ່ງອາການເດີ ສຽບປັກ ເປີດສະວິດ ອາການເປັນຈັ່ງໃດ? ປັກຫຼວມ ປັກຫຼວມ ປ່ຽນປັກ ປັກຫຼວມ ເຮັດວຽກແລ້ວເນາະ ໄດ້ຍິນສຽງຈີດ ມີສຽງຫໍທຳງານ ພາບຂຶ້ນມາແລ້ວ ແຕ່ວ່າມົວໆເນາະ ບໍ່ແຈ້ງ ພາບຈະເປັນມົວໆເນາະ ເບິ່ງ ຕົວໜັງສືມົວໆເນາະ ບໍ່ແຈ້ງ ຕົວໜັງສືຈະເປັນຕົວມົວໆນະ ມົວໆເນາະ ອາການພາບມົວເນາະ ດຽວເຮົາຈະໄປເບິ່ງວ່າມັນເປັນແບບໃດເນາະ ປິດ ຖອດຝາຫຼັງ ມາແລ້ວເນາະ ຖອດຝາຫຼັງມາແລ້ວ ຖອດສາຍສັນຍານ ບໍ່ໃຫ້ຂາດເນາະ ຖອດໄປເລີຍ ຖ້າເຮົາບໍ່ຈື່ເຮົາກໍຖ່າຍຮູບໄວ້ ຖ້າເຮົາຈື່ແລ້ວກໍບໍ່ຈຳເປັນຖ່າຍເນາະ ຖອດ ຖອດ ຖອດສະ ຖອດໃສ່ ຖອດໃຫ້ເທ່ ມາແລ້ວ ໂອ້ ສາຍກາວ ຖອດມາເນາະ ເບິ່ງບອດ ບອດຈີນທຳມະດາເນາະ ອັນນີ້ຈະມາພາໄປເບິ່ງຫຼັກການເຮັດວຽກຂອງບອດນີ້ເນາະ ບອດໂທລະທັດເນາະ ອັນນີ້ເປັນໂຕເສັ້ນຂາວໆນີ້ ເສັ້ນຂາວໆນີ້ນະ ມານີ້ເນາະ ເສັ້ນຂາວໆທາງນີ້ ອ້ອມໄປທາງນັ້ນ ນີ້ ມານີ້ ມານີ້ ທາງລຸ່ມເນາະ ຈະມີເສັ້ນ ພານີ້ເນາະ ເປັນພາກຈ່າຍໄຟເດີ ໂຕນີ້ແມ່ນກາວຮ້ອນ ຕັ້ງແຕ່ເບື້ອງນີ້ມາກາວຮ້ອນ ເບື້ອງທີ່ວ່າຂີດນີ້ນະກາວຮ້ອນເນາະ ເບື້ອງນີ້ນີ້ ຖ້າເປັນກາວນີ້ຈັບດູດ ແຕ່ຖ້າເປັນເບື້ອງນີ້ເນາະ ຈັບນີ້ຈະບໍ່ດູດເນາະ ແຕ່ວ່າແນະນຳບໍ່ຄວນໄປຈັບເນາະ ເຖິງວ່າມັນຈະບໍ່ດູດ ແຕ່ບໍ່ຄວນໄປຈັບເນາະ ເພາະວ່າໄຟກໍສູງ 100 ກວ່າໂວນເນາະ. ໄຟເຂົ້າມານີ້ ຜ່ານຟິວ ຜ່ານໂຕອັນລົບພັດໃຫ້ພັດເນາະ ກອງຄວາມ ກອງສັນຍານລົບກວນຈາກແຫຼ່ງອື່ນມາເຂົ້າເຄື່ອງ ແລ້ວກະບໍ່ໃຫ້ສັນຍານຂອງເຄື່ອງໄປກວນເຄື່ອງໃຊ້ໄຟຟ້າອື່ນເນາະ ເຂົ້າມາຈະມີ ເຂົ້າມາຈະມີ R ມີ ໂຕນີ້ເປັນໂຕ R ຕໍ່ໃຫ້ ລີໂກຊິງເນາະ ບໍ່ແມ່ນ R ແມ່ນໂຕແມ່ນຫຍັງລະບໍ່ຈື່ ແຕ່ວ່າມັນຕໍ່ລຽນກັບລີໂກຊິງເນາະ ແລ້ວກໍຈະມີໄດໂອດສີ່ໂຕ ແປງໄຟ AC ເປັນ DC ສາກເຂົ້າທີ່ຄາປາຊິເຕີ ໂຕນີ້ເຂົາເຈົ້າເອີ້ນວ່າຄາປາ 400 ໂວນ ແລ້ວກໍນຳໄປສະວິດ ສະວິດດ້ວຍ ທຣານຊິສເຕີໂຕນີ້ເນາະ ເປັນທຣານຊິສເຕີເບີ 3DD50T1 ເນາະ ເປັນຊະນິດ NPN ເນາະ ເປັນຊະນິດ NPN ສະວິດເຂົ້າໝໍ້ແບງ ແລ້ວກໍຈະມີໄຟອອກມາທາງນີ້. ຫຼັກການສະວິດ ສະວິດຈະໄດ້ ເປັນຫຍັງມັນຄືສະວິດໄດ້ ແລ້ວຄືມີໄຟອອກມາເບື້ອງນີ້ເນາະ. ສົມມຸດວ່າໄຟເຂົ້າມານີ້ ຈະມີຂາບວກ ຂາລົບ ແລ້ວກະຂາລົບຈະໄປເຂົ້າກັບຂົວລວດຂອງໝໍ້ແບງ ແລ້ວກະຈະພັນໆໆອອກໄປໃສ່ຂາອັນ E ຫຼືວ່າຂາ C ຂອງທຣານຊິສເຕີ ແລ້ວກະຖ້າວ່າໄຟລົບໄປພັນໝໍ້ແບງໄປ ມັນຕ້ອງແມ່ນໄປໃສ່ຂາ E ເນາະ ເພາະວ່າທຣານຊິສເຕີ NPN N ໄຟລົບເຂົ້າຂາສຸດທ້າຍ ຂາ E ເນາະ ແລ້ວກໍໄຟບວກກໍຈະໄປເຂົ້າກັບຂາກາງ ຫຼືວ່າຂາ C ເນາະ ເປັນສານ P ແລ້ວມັນຈະອອກບໍ່ ຖ້າບໍ່ມີໄຟມາຈ່າຍໃຫ້ຂາ B? ບໍ່ອອກແນ່ນອນເນາະ ຖ້າບໍ່ມີໄຟມາຈ່າຍຂາ B. ເມື່ອມາແລ້ວມັນຈະມີປຶບ ປ ບເທື່ອໜຶ່ງເດີ ເວລາເຮົາສຽບປັກນະ ຈະມີໄຟປຶບເທື່ອໜຶ່ງມາ ຫຼັງຈາກນັ້ນຈະມີໄດໂອດພວກນີ້ເນາະ ແລ້ວກໍຈະມີໄຟເທື່ອດຽວມາທີ່ໂຕນີ້ ມາທີ່ໂຕນີ້ ແລ້ວກໍໂຕນີ້ຈະສົ່ງໄຟກັບໃສ່ທຣານຊິສເຕີໂຕນີ້ ທຣານຊິສເຕີໂຕນີ້ກໍຈະສົ່ງໄຟກັບໄປໃສ່ທຣານຊິສເຕີໂຕນ້ອຍນີ້ ໂຕນ້ອຍນີ້ກໍຈະໄປຂັບຂາ B ນີ້ເນາະ ແລ້ວມັນຈຶ່ງເຮັດວຽກປົກກະຕິ ໄຟ 100 ກວ່າໂວນເນາະ. ແຕ່ວ່າອາການນີ້ ອັນນີ້ມັນອະທິບາຍພາກຈ່າຍໄຟເດີ ຄລິບນີ້ນະ ຄລິບໜ້າກໍຈຶ່ງອະທິບາຍພາກອື່ນໆ. ແລ້ວກະອາການນີ້ແມ່ນຫຍັງ? ບໍ່ແຈ້ງເນາະ ພາບບໍ່ແຈ້ງ. ພາບບໍ່ແຈ້ງເກີດຈາກຫຍັງໄດ້ແດ່? ພາບບໍ່ແຈ້ງ ເປັນພາກນີ້ບໍ ຫຼືວ່າເປັນໄຟແບກບໍ? ພາບບໍ່ແຈ້ງນະ ຫຼືວ່າເປັນການຫຼຸດຫຼວມບໍ? ມາເບິ່ງທາງຫຼັງປິ່ນເບິ່ງ ມີການຫຼຸດການຫຼວມບໍ່? ເຮົາກໍຈະສັງເກດເຫັນວ່າການຫຼຸດ ການຫຼວມກໍຈະບໍ່ມີເນາະ ມີແຕ່ມີໜ້ອຍເນາະ. ເຮົາກໍຈະຢ້ຳໄປຈຸດທີ່ມັນຫຼຸດມັນຫຼວມໄປເນາະ. ແຕ່ວ່າບໍ່ແຈ້ງນີ້ ເຮົາຈະເບິ່ງທີ່ພາກນີ້ເລີຍ ອາການໜຶ່ງ ອາການທຳອິດເລີຍ. ເຮົາກໍຈະມາເບິ່ງວ່າ ໄຟນີ້ມັນອອກບໍ່ ຫຼືວ່າມັນປັບບໍ່ຖືກບໍ່ເນາະ. ດຽວຂໍປັບອັນຕໍ່ສາຍຄືນກ່ອນ. ມາແລ້ວ ບາດນີ້ຈະມາບອກຈຸດເສຍເລີຍເນາະ. ເມື່ອກີ້ມັນບໍ່ແຈ້ງແມ່ນບໍ່? ມັນເປັນນຳພາກນີ້ ຕົວປັບນີ້ຂອງໄຟແບກເສຍ ສອງອັນນີ້ ຕົວປັບເສຍ ແມ່ນຕົວນີ້ເນາະ ຕົວເກົ່າ. ເຮົາໄດ້ປ່ຽນຕົວໃໝ່ ແຕ່ວ່າກໍບໍ່ແມ່ນຂອງໃໝ່ດອກ ຂອງເກົ່າໃສ່. ໂອເຄ ພາບແຈ້ງ. ດຽວເຮົາບັດກີມີຫຍັງແລ້ວ ແລ້ວຊິບອກ ຊິຖ່າຍພາບໃຫ້ເບິ່ງເດີ. ໂອເຄ ຕອນນີ້ກໍພ້ອມທີ່ຈະລອງແລ້ວເນາະ. ສຽບປັກ ປຶບ ໄດ້ຍິນສຽງປີດ ຄືໄຟແບກເຮັດວຽກເລີຍເນາະ. ອັນນີ້ນະ ເດັກຊ່າງອາຍຸ 18 ປີ ຝາກກົດໄລກົດແຊ. ແສງມາເນາະ ມັນບໍ່ໄດ້ມຸມແສງ ມາແລ້ວພາບນະ ແຕ່ວ່າບໍ່ຄ່ອຍແຮງປານໃດ. ດຽວຄ່ອຍໄປປັບຄືນເອົາເນາະ. ລອງເບິ່ງເບິ່ງ ແຈ້ງບໍ່? ຄົມຊັດ ເຫັນວ່າອັດຕະໂນມັດມາເນາະ ຄົມຊັດເນາະ. ດຽວເຂົາປັບພາບໃຫ້ມັນສີຂຶ້ນໜ້ອຍໜຶ່ງ. ປັບບ່ອນນີ້ ຕົວລຸ່ມນີ້ ຕົວກ້ອງນີ້ ປັບສີນະ ແຈ້ງບໍ່? ຂາວໂພດ ພໍດີ ຕິກບ່ອນນີ້ ໂອ້ຍ ຕິກໃສ່ບ່ອນນີ້. ອໍ ປຸ່ມນີ້ກໍບໍ່ຕິກດີ. ຕິກບວກ ປັບ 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 ປັບ. ຄົມຊັດ ໂອເຄ ໂອເຄ ຈົບຄລິບນີ້ ຂອບໃຈທີ່ເບິ່ງ.